ອ້າວ ທຸກຄົນ ຕັດພາບມາບາດນີ້ ມາຮອດປາກເຊແລ້ວບາດນີ້ ພີ່ນ້ອງເອີຍ. ນີ້ມາຮອດປາກເຊແລ້ວ ຕົວເມືອງປາກເຊແລ້ວ. ເປັນຈັ່ງໃດ ກາຍສະໜາມບິນມາແລ້ວໄດ໋ກີ້ນີ້ ລືມຖ່າຍໃຫ້ເບິ່ງ ລືມຖ່າຍໃຫ້ເບິ່ງ ພີ່ນ້ອງເອີຍ. ມົວແຕ່ເວົ້າເລື່ອງໝາແລ່ນຕັດໜ້າກີ້ນີ້ ໝາຕັດໜ້າລົດ ໂອ້ຍ ສອງໂຕ ພີ່ນ້ອງເອີຍ. ເບຣກລົດກີ້ນີ້ເສຍເງິນ 4 ລ້ານ ປ່ຽນຢາງລົດກີ້ນີ້. ໂອ້ຍ ໝາກໍຈະມາຕັດ ຈະມາຕັດຫຍັງ ພີ່ນ້ອງເອີຍ. ເມືອປາກເຊຕໍ່ເດີ ນີ້ໆ ພີ່ນ້ອງນີ້ ນີ້ ອັນນີ້ເຂົາເອີ້ນຫຼັກຫຍັງອັນນີ້ເຮີ້ຍ? ແມ່ນບໍ່? ມີຫຼັກບໍ່? ຫຼັກ 2 ຫຼັກຫຍັງ ບໍ່ແມ່ນບໍ່? ເສັ້ນທາງຕົວໃດເພິ່ນເອີ້ນອັນນີ້ ຫຼືເອີ້ນປາກເຊແລ້ວບໍ່? ຕະຫຼາດມີໄຊ. ເອົາແລ້ວ ເອົາຫຼັກ 4 ເລີຍ. ເປີດຄລິບເປີດພາບມາ ທຸກຄົນເລີຍເນາະ. ກ່ອນອື່ນເບິດ ຕຸສິດກະກາບທັກທາຍສະບາຍດີພໍ່ແມ່ໝູ່ເພື່ອນເນາະ ພໍ່ຮັກແມ່ຮັກ ໝູ່ເພື່ອນ ອ້າຍນ້ອງເບິດສູ່ຄູ່ສູ່ຄົນເດີ ທີ່ເບິ່ງທີ່ຊົມຄລິບ ພົບພໍ້ກັນກັບຕຸສິດປັນສຸກ ພີ່ນ້ອງເອີຍ. ມື້ນີ້ເນາະ ຕຸສິດກະກຳລັງຊິເດີນທາງເດີທຸກຄົນ ໂດຍທຸກຄົນເລີຍເນາະ ກຳລັງຊິເດີນທາງ ຕອນນີ້ຢູ່ເຊໂນເນາະ ກຳລັງຊິເດີນທາງ ເອົາລົດຄັນນີ້ໄປ ເອົາອໍນິວໄປມື້ນີ້ເນາະ ໄປຫຼາຍຄົນພີ່ນ້ອງ ກໍເລີຍເອົາຄັນນີ້ໄປ. ຕອນນີ້ຕຸສິດຢູ່ຮ້ານຂາຍລົດໃຫຍ່ຂອງສ່ຽວເນາະ ຮ້ານຂາຍລົດໃຫຍ່ຂອງອ້າຍຮັກ ແລ້ວກໍຂອງໝູ່ ແລະ ມາຮັບເອົາໝູ່ໄປປະມານສີ່ຫ້າຄົນ ກໍຄືວ່າຊິເດີນທາງລົງໃຕ້ທຸກຄົນ ຊິເດີນທາງລົງໄປທາງພຸ້ນແຫຼະ ປາກເຊ ສາລະວັນ ອັດຕະປື ໄລ່ລົງໃຕ້ເລີຍເນາະ. ຕອນນີ້ກະຢູ່ປະມານຕອນທ່ຽງ ຕອນນີ້ເນາະ ທ່ຽງ ກະໄປຢູ່ສີ່ຫ້າຄົນ ໄປທຳບຸນແດ່ ແລ້ວກະໄປວຽກແດ່ເນາະ. ເດີນທາງໄປນຳກັນຫຼາຍຄົນ ໄປທຳບຸນຮ່ວມກັນ ເພາະວ່າຕຸສິດກຳລັງຈະສຶກສາເຮັດທຸລະກິດອັນໃໝ່ເພີ່ມ ນອກຈາກໂຮງສີເຂົ້າ ຄິດວ່າຊິມາຂາຍລົດນຳບາດນີ້ເນາະ. ຄິດວ່າກໍເລີຍຊິໄປສຶກສານຳໝູ່ນຳສ່ຽວນີ້ແຫຼະ ໝູ່ຄູ່ເຮົາຮູ້ຈັກກັນ ຮັກແພງກັນໄວ້ ມັນກໍບໍ່ເສຍຫາຍເນາະ. ເຮົາເອົາຄວາມດີເຂົ້າຫາກັນ ບໍ່ມີຫຍັງຊິສ່ຳຄວາມດີດອກພີ່ນ້ອງ. ເຮົາເອົາຄວາມດີເຂົ້າຫາກັນນີ້ຄືທີ່ສຸດແຫຼະເນາະ ຄວາມດີ ຄວາມຈິງໃຈ ຄວາມຊື່ສັດຮັກແພງກັນ ມີຫຍັງລົມເວົ້າກັນ ມີແນວດີເຮົາແນະນຳກັນ ແນວມັນບໍ່ດີເຮົາກະ ເຮົາຮູ້ກັນ ຮູ້ເອງເນາະ ຄືແນະນຳກັນແຕ່ສິ່ງດີໆ ເຮົາຄົບກັນດ້ວຍຄວາມດີ ຜົນປະໂຫຍດກະມານຳຫຼັງຫັ້ນນະເນາະ. ສະຫຼຸບແລ້ວກະຮັກແພງກັນດີທີ່ສຸດພີ່ນ້ອງເນາະ. ກໍເລີຍຊິໄປທຳບຸນເດ້ມື້ນີ້ເດີ ລົງໃຕ້ເດີ ແດດຮອດປາກເຊ ແຕ່ວ່າຊິນອນປາກເຊກ່ອນຄືນໜຶ່ງທຸກຄົນ ຊິນອນປາກເຊກ່ອນຄືນໜຶ່ງ. ຫຼັງຈາກນອນປາກເຊປຶບ ເພາະວ່າເຮົາອອກໄປນີ້ຄ່ຳເດ້ ຮອດປາກເຊນີ້ ແຈ້ງມາແຫຼະ ເຮົາກໍຊິເດີນທາງໄປວັດຕໍ່ເນາະ. ຄັນດຽວ. ສະບາຍດີຊະ. ສະບາຍດີ. ອັນນີ້ໂຊເຟີເດ້ສອງຄົນ. ສະບາຍດີເດີເພື່ອນ. ແລ້ວໂຕແລ່ນລົດໄປຖ່າຍເຮືອນກັນ ກໍຊິເອົາລົດຄັນນີ້ມືຈອດຢູ່ພຸ້ນ. ເອົາມາໄວ້ຢູ່ພຸ້ນ. ໂອເຄ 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 ຂັບເລີຍເຈົ້າ ຕາເງິນ. ເອີຍ ເຮົາໄດ້ໂຊເຟີລົດແລ້ວມື້ນີ້ ຂ້ອຍຍັງບໍ່ກ້າຂັບໄດ້ລົງໃຕ້. ອອກເດີນທາງແລ້ວ. ພຸ້ນແຫຼະ ເດີນທາງໄປເຈີກັນຢູ່ປາກເຊເດ້ທຸກຄົນເດີ. ເຮົາຮອດພຸ້ນກະຄ່ຳເລີຍເນາະ ປະມານຄ່ຳເລີຍເນາະ. ແລ້ວຊິຖ່າຍພາບບັນຍາກາດໃຫ້ເບິ່ງຢູ່ປາກເຊ. ຂ້ອຍບໍ່ໄດ້ໄປນີ້ກະ ຫ້ວຍ 2-3 ປີແລ້ວໃດ໋ ທຸກຄົນເອີຍ. ດຽວ ແຕ່ວ່າໄປຊຸດນັ້ນໄປຫາປູ່ຊາເດ້ ໄປ ແຕ່ເພິ່ນຍັງບໍ່ໄດ້ເສຍພຸ້ນ. ລົງໃຕ້ວັດສະແຄະແດ່ຊ່ວງນັ້ນ ກໍໄດ້ໄປ. FC ຕຸສິດຊິເຫັນຢູ່ດອກເນາະ ຂ້ອຍຖ່າຍໃຫ້ເບິ່ງຕອນຂ້ອຍລົງໄປນະ ຂີ່ເຮືອເດ້ ເລາະນ້ຳຂອງເດ້ທຸກຄົນເດ້. ແຕ່ວ່າປີນີ້ແມ່ນບໍ່ໄດ້ໄປຫາເພິ່ນເດີທຸກຄົນ. ປູ່ຊານະ ທີ່ຕຸສິດເຄີຍໄປ ຕ້ອງຂໍອະໄພ ເພາະວ່າເວົ້າຮອດລູກຮອດດຽວອາຈານເພິ່ນເນາະ ເພິ່ນກໍໄດ້ເສຍແລ້ວຕັ້ງແຕ່ປີກາຍນີ້ພຸ້ນແຫຼະທຸກຄົນ. ລົງໄປຫາລູກສິດເພິ່ນ ບັດນີ້ ອາຈານຈອນ. ໂອ້ ລູກສິດເພິ່ນຍັງຢູ່ເນາະ. ແມ່ນ. ວັດຂະແຍງ ເດ້ ກໍມີຜູ້ສືບທອດເພິ່ນຢູ່ເນາະ. ແມ່ນໆ. ເຮົາບໍ່ຈັກເດ້ເຮົານີ້ ອັນນີ້ເນາະ ມີໝູ່ຫຼາຍຄົນກໍດີແນວນີ້ໄດ໋ຄົນເອີຍ. ເຮົາບໍ່ຈັກກັບໝູ່ ເຮົາຈັກກັບໝູ່ ເຮົາພາໄປ. ຖືວ່າເພິ່ນກະພັກຜ່ອນເນາະ ປູ່ຊາເນາະ ເພິ່ນກະພັກຜ່ອນຕັ້ງແຕ່ປີກາຍນີ້ແຫຼະທຸກຄົນເອີຍ. ປຽບທຽບກະ ຫ້ວຍ ຄຳວ່າພະນັກງານກະ ເພິ່ນກະກິນບຳນານເນາະ ເພິ່ນກະພັກຜ່ອນແລ້ວ ເພິ່ນຊ່ອຍຄົນກະຫຼາຍ. ຄັນວ່າຢູ່ເມກາກະ ເຂົາເອີ້ນ ເພິ່ນເອີ້ນວ່າຣີທາຍຫັ້ນນະທຸກຄົນ ພັກຜ່ອນກິນເງິນເຖົ້າເນາະ ປະມານນັ້ນ. ອ້າວ ຕອນນີ້ກຳລັງເດີນທາງທຸກຄົນ ດຽວໄປແວະໃສ່ນ້ຳມັນຢູ່ຫຼັກ 3 ເນາະ ຢູ່ ປຕທ ຫຼັກ 35 ໄປແວະຢູ່ພຸ້ນກິນກະເພາະກາເຟ ແລ້ວກະເດີນທາງຍາວເລີຍບາດນີ້. ໂອເຄ ດຽວພັກກ້ອງໄວ້ກ່ອນເດີທຸກຄົນເດີ ດຽວຈະມີຫຍັງໜ້າຕື່ນເຕັ້ນເນາະ ລະຫວ່າງເຮົາເດີນທາງ ດຽວຕຸສິດຊິຖ່າຍໃຫ້ເບິ່ງເນາະ ຝາກຕິດຕາມທຸກຄົນເລີຍເນາະ. ເອົາ ຕ່າງໄປຫຼິ້ນໄປທ່ຽວພັກຜ່ອນສະໝອງນຳ. ນີ້ ອັນນີ້ກະເປັນເສັ້ນທາງເລກທີ 13 ໃຕ້ເດີທຸກຄົນເດີ. ນີ້ ເຮົາກຳລັງເດີນທາງ ອັນນີ້ບ້ານນາຈານນີ້ ເຮົາຊິເດີນທາງເຂົ້າໄປໃສ່ຫຼັກ 35 ນີ້ຕອນນີ້ນະ. ເອົາ ຈະໜ້ອຍຮອດຫຼັກ 35 ປ້ຳນ້ຳມັນ ດຽວຊິຖ່າຍໃຫ້ເບິ່ງເດີທຸກຄົນເດີ. ນີ້ ທຸກຄົນ ຕອນນີ້ເຮົາກໍຊິເດີນທາງຕໍ່ແລ້ວບາດນີ້. ເຮົາຢູ່ ປຕທ ຫຼັກ 35 ແຕ່ວ່າເຮົາຊິບໍ່ໄດ້ແວ່ເດີ ເພາະວ່າມັນຊິຄ່ຳໃນການເຮົາເດີນທາງທຸກຄົນເດ້ເນາະ. ໝໍນີ້ປວດຍ່ຽວ ໃຫ້ມັນຍ່ຽວກ່ອນ. ໃຫ້ລົງຍ່ຽວກ່ອນເນາະ. ເອີ ແວ່ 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 ຊິໄດ້ຣີວິວໃຫ້ເບິ່ງ. ນີ້ ປຕທ ຫຼັກ 35 ເດີ ບ້ານຫຼັກ 35 ເມືອງຈຳພອນເດ້ເນາະ. ຂຶ້ນກັບເມືອງຈຳພອນເດີທຸກຄົນເດີ. ນີ້ ຜູ້ໃດທີ່ຢູ່ເມກາ ຫຼືວ່າຢູ່ຝຣັ່ງ ຄິດຮອດບ້ານເຈົ້າຂອງ ນີ້ແຫຼະ ຫຼັກ 35 ນີ້ ມີ ປຕທ ເລີຍເດີບາດນີ້ນະ ມີແຕ່ເຫິງເລີຍລະ. ໄປ ຜູ້ໃດປວດຍ່ຽວລົງໄປ. ຊິພາທຸກຄົນອອກໄປເບິ່ງທາງນອກເດີທຸກຄົນເດີ. ນີ້ ທາງນອກນີ້ ບໍ່ ອັນນີ້ເປັນບໍລິເວນປ້ຳຫຼັກ 35. ແໝ ຢ້ານຄ່ຳພຸ້ນແຫຼະ ຮອດປາກເຊມື້ນີ້ທຸກຄົນເດ້ເນາະ. ກະອາດຊິເອົາລົງໃຫ້ເບິ່ງຕອນຄ່ຳບາດຮອດປາກເຊ ແລ້ວຊິເອົາລົງໃຫ້ເບິ່ງ ບັດເຂົ້າປາກເຊກໍຖ່າຍອີກ ຖ່າຍໄປເລື້ອຍໆເນາະ ພໍ້ຫຍັງກໍຖ່າຍເນາະ ຫຼືວ່າໃຫ້ເບິ່ງວິວທຳມະຊາດເນາະ ຫຼືວ່າການເຮົາເດີນທາງໄປເນາະ ເຮົາຊິຖ່າຍໃຫ້ເບິ່ງພີ່ນ້ອງເອີຍ. ນີ້ ຕ່າງໄປຫຼິ້ນໄປທ່ຽວໄປພັກຜ່ອນເນາະ ເອົາລົດຄັນນີ້ໄປ ນີ້ 5577 ໄປທຸກຄົນເອີຍເນາະ. ດຽວບັດຕຸສິດໄປຮອດສະຖານທີ່ທຳບຸນມື້ອື່ນ ແລ້ວດຽວຕຸສິດຊິຖ່າຍໃຫ້ເບິ່ງບັນຍາກາດ ມີການຂີ່ເຮືອແດ່ ຂ້າມນ້ຳຂອງແດ່ ພີ່ນ້ອງເອີຍເນາະ. ປະມານນັ້ນເດີທຸກຄົນເດີ. ດຽວຕຸສິດຖ່າຍໃຫ້ເບິ່ງ ພີ່ນ້ອງເອີຍເນາະ. ດຽວຊິໄດ້ຢຸດຄລິບໄວ້ອີກກ່ອນເນາະ ໄປເລື້ອຍໆ ໄປເລື້ອຍໆ ຈົນຮອດປາກເຊ ຈົນຮອດທີ່ພັກ ບ່ອນພັກບ່ອນເຊົາ ເຮົາພັກຢູ່ໃສເນາະ. ດຽວຈັ່ງຊິຖ່າຍໃຫ້ເບິ່ງເດີພີ່ນ້ອງເດີ. ມີຈັ່ງໃດກໍຄອມເມັນເຂົ້າມາຫຼິ້ນນຳຕຸສິດແດ່ເດີ ຈັ່ງໃດພໍ່ແມ່ພີ່ນ້ອງເອີຍເນາະ. ອ້າວ ໂອເຄທຸກຄົນ ດຽວເດີນທາງຕໍ່ອີກກ່ອນບາດນີ້ເນາະ. ຖືວ່າເຊັກສະພາບລົດລະອຽດຮຽບຮ້ອຍກ່ອນອອກເດີນທາງ ຖືວ່າໄປອະນາໄມ ໄປລ້າງ ເຊັກລະອຽດເບິດທຸກຢ່າງເນາະ ທຸກຢ່າງເລີຍແຫຼະ. ນີ້ກໍເປັນບັນຍາກາດ. ໂອເຄ ທຸກຄົນ ໄປ ເດີນທາງກັນຕໍ່ບາດນີ້ເນາະ. ບາຍທຸກຄົນ ດຽວພໍ້ຫຍັງຊິຖ່າຍເບິ່ງອີກເດີທຸກຄົນເດີ. ອ້າວ ຕອນນີ້ຕຸສິດກັບບັນດາເພື່ອນໆ ມາຮອດ ຊິເຂົ້າເຊບັງຫຽງແລ້ວໄດ໋ບາດນີ້ທຸກຄົນເອີຍ. ນີ້ ອັນນີ້ກໍເພິ່ນປະຕິບັດວຽກງານນີ້ ໂອ້ຍ ແຂງແຮງອີ່ຫຼີເນາະ ຂອບໃຈເດີ. ແຕ່ວ່າບໍ່ໄດ້ຊຸກຍູ້ເພິ່ນຊ້ຳ ຟັງເບິ່ງບັດຂາກັບພຸ້ນແຫຼະ. ອ້າວ ນີ້ ອັນນີ້ແມ່ນຫຍັງນີ້ເພື່ອນ? ຂົວເຊບັງຫຽງບໍ່ນີ້? ຂົວເຊບັງຫຽງ. ນີ້ທຸກຄົນນີ້ ນີ້ ຕົວໜ້ານີ້ ກຳລັງເຂົ້າຂົວເຊບັງຫຽງ. ນີ້ຂົວເຊບັງຫຽງເດີນີ້ເດີ. ດຽວຊິໃຫ້ເບິ່ງອັນ ບັນຍາກາດ ບັນຍາກາດເຊບັງຫຽງນີ້ ທາງຂ້າງນີ້ ສອງຂ້າງທາງນີ້ ນີ້ ນີ້ ເຫັນບໍ່? ນີ້ ນ້ຳເຊກຳລັງຂຶ້ນເດ້ນີ້ ຂຶ້ນແລ້ວ. ພີ່ ເອົາເບິ່ງທາງເໜືອກ່ອນນີ້ ນ້ຳຂຶ້ນແລ້ວ. ຍັງແກ້ງຍັງສູງ. ໂອ້ ເຮົາເຫັນເປັນຫີນເນາະ. ນີ້ ທາງນີ້ກໍມີເດີທຸກຄົນນີ້ ນີ້ ທາງນີ້ຊິເຫັນຄັກກວ່ານີ້. ອ້າວ ນີ້ ເອົາວິວງາມໆມາຝາກທຸກຄົນ ກ່ອນຊິຮອດປາກເຊທຸກຄົນເລີຍເນາະ. ເອົາ ອອກຈາກຂົວແລ້ວ ຈົບພຽງເທົ່ານີ້ອີກກ່ອນ. ໄປຕໍ່ໄປເລື້ອຍໆ ດຽວເຫັນວິວບ່ອນໃດງາມໆ ດຽວຕຸສິດຊິເອົາພາບບັນຍາກາດງາມໆຖ່າຍໃຫ້ທຸກຄົນເບິ່ງເດີທຸກຄົນເດີ. ເອົາ ຂອບໃຈ. ເອົາ ທຸກຄົນ ເປີດຄລິບມາບາດນີ້ ເຂົ້າເຂດສາລະວັນແລ້ວໄດ໋ບາດນີ້ນະ. ນີ້ເສັ້ນທາງເພິ່ນກໍ ໂອ້ ຄັກໆໆ ນີ້ ເລີ່ມຊິມີພູມີຫຍັງແລ້ວໄດ໋ບາດນີ້ເນາະເພິ່ນເນາະ ໃກ້ແລ້ວໄດ໋ເນາະ. ແຕ່ວ່າເຮົາຂີ່ໄປທາງໜ້າ ຫຼືວ່າຄັນບ່ອນຂຶ້ນໂນນນີ້ແຫຼະ ເຮົາຄອຍມັນຊິເຫັນດອກທຸກຄົນ ຊິເປັນພູດອກ. ເຂົ້າເຂດປາກເຊສາລະວັນນີ້ ໂອ້ຍ ພູຫຼາຍບາດນີ້ ມີແຕ່ພູນະ. ປາກເຊ ປາກຊ່ອງນີ້ ປາກຊ່ອງແດນໜາວ ກໍຢູ່ປາກເຊນີ້ແຫຼະທຸກຄົນ ຈຳປາສັກນີ້ ນີ້ໄປເລື້ອຍໆ. ຖ່າຍບໍ່ທັນທຸກຄົນເອີຍ ກີ້ນີ້ຂ້ອຍຖ່າຍບໍ່ທັນ ເພາະວ່າບໍ່ທັນປ້າຍທີ່ເພິ່ນຂຽນໃສ່ວ່າ ຍິນດີຕ້ອນຮັບເຂົ້າສູ່ເຂດແຂວງສາລະວັນນະນະ. ຖ່າຍບໍ່ທັນ ບໍ່ເປັນຫຍັງເນາະ. ດຽວຊິແປະໃຫ້ເບິ່ງ ຄັນບໍ່ໄດ້ແປະກະແບບສົດໆມານີ້ໂລດ. ນີ້ ຖືວ່າຂຶ້ນກັບສາລະວັນເດ້ບາດນີ້ເນາະ ຢູ່ນີ້ເນາະ. ແມ່ນ ເຂດນີ້ຂຶ້ນກັບສາລະວັນເບິດບາດນີ້ ເມືອງເພັງ. ຂຶ້ນກັບສາລະວັນ ເມືອງເພັງຫັ້ນນະ. ນີ້ ອັນນີ້ເປັນເສັ້ນທາງເລກທີ 13 ໃຕ້ໂດຍຕົງເລີຍເດີທຸກຄົນເດີ. ອັນນີ້ເດີ ແຕ່ເໜືອຮອດໃຕ້ເປັນເສັ້ນທາງໂຕນີ້ເລີຍນີ້ ເສັ້ນທາງຫຼັກເລີຍນີ້. ເອົາ ເອົາ ທຸກຄົນ ເຫັນບໍ່? ພູນີ້ທາງໜ້ານີ້ເດ້ ເຂົ້າເຂດນີ້ ຄືວ່າໃກ້ຊິຮອດປາກເຊແລ້ວນີ້. ເຂດບ້ານໃດນີ້? ນາດູ ນາດູ ບ້ານນາດູເດີ ຄົນເດີ. ຮອຍພະບາດແລ້ວ ຮອຍພະບາດ ບ້ານນາດູ. ນີ້ໆໆ ແຕ່ວ່າສອງຂ້າງທາງນີ້ ໃນເບື້ອງນີ້ມີແຕ່ພູເດ້ ແຕ່ວ່າຍັງເຫັນບໍ່ຄັກ. ດຽວເຂົ້າໄປໃກ້ເຂົ້າໄປອີກ ແຕ່ວ່າໃກ້ຊິຮອດປາກເຊຄັກແນ່ແລ້ວແມ່ນ ໂອ້ຍ ພູ ແລ້ວກະປາກຊ່ອງ ປາກຊ່ອງແດນໜາວນີ້ແມ່ນອາກາດນີ້ໜາວອີ່ຫຼີ ບໍ່ແມ່ນແຕ່ຊື່ເດີທຸກຄົນເດີ. ຖ້າຜູ້ໃດທີ່ວ່າໄດ້ໄປສຳຜັດນະ ອາດຊິຮູ້ເນາະ ທີ່ຢູ່ ຄັນວ່າໃຜບໍ່ເຄີຍໄປ ທີ່ວ່າທີ່ຢູ່ຕ່າງປະເທດ ຫຼືວ່າຢູ່ໄທນີ້ ຟີລມັນຊິແບບເຮົາເປີດແອປະມານ 25 26 ອົງສາ ແບບນັ້ນແຫຼະທຸກຄົນເອີຍ. ມັນຊິຄ້າຍໆແບບນັ້ນ ຖືວ່າອາກາດດີ ອາກາດດີຫຼາຍເນາະ ແຕ່ວ່າຢູ່ໃນເທິງພູເລີຍເນາະ. ນີ້ ອັນນີ້ຖືວ່າຍັງເຂົ້າບໍ່ຮອດຄັກເດີທຸກຄົນເດີ ຖືວ່າຍັງຫາກະເຂົ້າເຂດພູເດ້ບາດນີ້. ແຕ່ວ່າທົ່ງພຽງກະຊິເລັກນ້ອຍ ເດ້ໆ ທາງພຸ້ນ ເຫັນບໍ່? ຄືທາງເຂົ້າວັດຮອຍພະບາດ. ເອົາ ອັນນີ້ຮອຍພະບາດ. ແມ່ນ ຮອຍພະບາດນາດູ. ໂອ້ ນີ້ເດ້ທຸກຄົນນີ້ ທາງເຂົ້າໄປ ໂອ້ ທາງໃນເພິ່ນເຮັດຄອນກຣີດເລີຍເນາະ. ແມ່ນ ເດ້ ບ່ອນຮອຍພະບາດເພິ່ນຈະ ເອີ ເອົາ ຄົນໄທມາຫຼາຍເດ້ວັດນີ້. ຄັນມີໂອກາດບັດ ຄັນບໍ່ຄ່ຳເຮົາກັບພຸ້ນເນາະ ຈັ່ງແວ່ເນາະ ເພາະວ່າເປັນທາງເຮົາກັບມາເດ້. ມ ງາມ ງາມ ຄັກໆ ໂອ້ ທາງໃນພຸ້ນທຸກຄົນເອີຍ. ສະໄຕແບບວັດໂພນຊັນ ທາງຂຶ້ນວຽງ. ນີ້ລົດຂີ້ເສັງນະ. ບໍ່ ອັນນີ້ຮອຍພະບາດນາດູ. ຮອຍພະບາດນາດູເດີທຸກຄົນເດີ. ຮອຍຕີນພະບາດ. ຕົບແລ້ວ. ໂອເຄທຸກຄົນ ດຽວສ່ຽວເຂົາວ່າຕົ້ມແລ້ວວ່າ ດຽວຂ້ອຍຊິຂໍປິດກ້ອງກ່ອນເດີ ດຽວຊິມາເຈີກັນອີກ ບັດຊິເຂົ້າປາກເຊ ຍັງໄປຕົ້ມຢູ່ປາກເຊພຸ້ນແຫຼະ ຕົ້ມໄກ່ ຕົ້ມໄກ່ພີ່ນ້ອງ ພຸ້ນຜູ້ທາງ ເອົາ ທຸກຄົນ ເປີດພາບມາບັດນີ້ຮອດປີ້ງໄກ່ນາປົງແລ້ວເດ້ ບາດນີ້ເດ້ ປີ້ງໄກ່ນາປົງ ເຫຼົ້າຂາວເມືອງຄົງ ລຳວົງສາລະວັນ ເພິ່ນວ່າ ເຮືອນຫຼັງນີ້ ປໍ ຄືໃຫຍ່ແທ້ວະ ທຸກຄົນ ເບິ່ງແດ່ນີ້ ໂທ້ ສະເພາະກຳແພງກໍຈັກຊິສ່ຳໃດ ອັນນີ້ພຸ້ນ ຫຼັງບັກໃຫຍ່ໜຶ່ງ ນີ້ ແຕ່ວ່າຢູ່ນາປົງນີ້ກໍມີອັນ ປຕທ ເດີ ທຸກຄົນເດີ ນີ້ ມານີ້ກໍມາແວ່ກໍໄດ້ນີ້ ນີ້ ນີ້ ມາຮອດນີ້ ນີ້ ສະດວກສະບາຍ ປຕທ ເພິ່ນຖືວ່າຮອດເຖິງນະ ແຕ່ລະແຂວງນະ ນີ້ ເອົາ ກະຊື່ໄປຢູ່ປາກເຊບາດນີ້ທຸກຄົນ ນີ້ ໄປຕໍ່ເນາະ ໄປຕໍ່ ປະມານນີ້ ອັນນີ້ສາລະວັນເດີທຸກຄົນເດີ ອັນນີ້ເດີ ສາລະວັນນາປົງນີ້ ເຂົ້ານີ້ບໍ່ສາລະວັນ? ແມ່ນ ເຂົ້າໄປທາງນີ້ນີ້ແຂວງ ເຂົ້າໄປໃນຕົວເມືອງແຂວງ ອັນນີ້ເຮົາຢູ່ເສັ້ນທາງເລກທີ 13 ພີ່ນ້ອງເນາະ ເຮົາກໍຕົງໄປອີກ ໄປລົງໄປປາກເຊເລີຍເສັ້ນນີ້ ຈຳປາສັກ ເມືອງໂຂງ ກໍໄປເສັ້ນນີ້ແຫຼະ ສຸດເລີຍ ແຕ່ວ່າແຍກທີ່ນີ້ແມ່ນແຍກເຮົາໄປ ເຂົ້າໄປແຂວງສາລະວັນທີ່ນີ້ ນີ້ນາປົງນີ້ ຊິເປັນສອງຂ້າງທາງນີ້ຂາຍປີ້ງໄກ່ເດ້ ແບບເຊໂນເດ້ນີ້ ນີ້ ນີ້ເຫຼົ້າຂາວ ນີ້ເຫຼົ້າຂາວນີ້ ເປັນ ເຂົາເອີ້ນຫຍັງວະ ເອກະລັກບໍ່? ເອກະລັກເນາະ ປີ້ງໄກ່ນາປົງ ເຫຼົ້າຂາວເມືອງຄົງ ລຳວົງ ສາລະວັນ ນີ້ ຂາຍກໍຂາຍໜ້າວັດດອກເຫຼົ້າ ນີ້ເຫັນບໍ່? ໃຫ້ເບິ່ງພາບບັນຍາກາດສົດໆເລີຍນີ້ ຢາກຄ້າຍໆ ປີ້ງໄກ່ເຊໂນເນາະ ແບບດຽວກັນ ກິນປາກເຊພຸ້ນແຫຼະ. ເອົາ ຍາວຕໍ່ໄດ້ບັດນີ້ທຸກຄົນເອີຍ ຈວດຕໍ່. ດຽວຮອດປາກເຊຄ່ຳ ດຽວຊິບໍ່ເຫັນວິວງາມໆຫັ້ນນະ ເພາະວ່າເຮົາພ້າວ ເພື່ອເຮົາໄປຫາບ່ອນຢູ່ບ່ອນນອນອີກເນາະ. ໄປ ຈວດຕໍ່. ອ້າວ ທຸກຄົນ ຕັດພາບມາບາດນີ້ ມາຮອດປາກເຊແລ້ວເດ້ບາດນີ້ ພີ່ນ້ອງເອີຍ. ນີ້ມາຮອດປາກເຊແລ້ວ ຕົວເມືອງປາກເຊແລ້ວ ເປັນຈັ່ງໃດ ກາຍສະໜາມບິນມາແລ້ວໄດ໋ກີ້ນີ້ ລືມຖ່າຍໃຫ້ເບິ່ງ ລືມຖ່າຍໃຫ້ເບິ່ງ ພີ່ນ້ອງເອີຍ ມົວແຕ່ເວົ້າເລື່ອງໝາແລ່ນຕັດໜ້າກີ້ນີ້ ໝາຕັດໜ້າລົດ ໂອ້ຍ ສອງໂຕ ສອງໂຕ ພີ່ນ້ອງເອີຍ. ເບກລົດກີ້ນີ້ເສຍເງິນ 4 ລ້ານ ປ່ຽນຢາງລົດກີ້ນີ້. ໂອ້ຍ ໝາກໍຈະມາຕັດ ຈະມາຕັດຫຍັງ ພີ່ນ້ອງເອີຍ. ອ້າວ ເມືອປາກເຊຕໍ່ ມາເດີ ນີ້ໆ ພີ່ນ້ອງນີ້ ນີ້ ອັນນີ້ເພິ່ນ ເຂົາເອີ້ນຫຼັກຫຍັງອັນນີ້ເຮີ້ຍ? ແມ່ນບໍ່? ມີຫຼັກບໍ່? ຫຼັກສອງ ຫຼັກຫຍັງ ບໍ່ແມ່ນບໍ່? ເສັ້ນທາງຕົວໃດເພິ່ນເອີ້ນອັນນີ້ ຫຼືເອີ້ນປາກເຊແລ້ວບໍ່? ຕະຫຼາດ ຕະຫຼາດມີໄຊ. ຮອດແລ້ວ ຮອດຫຼັກ 4 ແລ້ວ ຮອດໃນເມືອງແລ້ວເດ້ ຫາດຫຼັກ 4 ເດ້ ຖາມບໍ່ປາກກີ້ນີ້ເພິ່ນ. ມັນກາຍເດີ່ນຍົນມາເດ້ ຮອດຫຼັກ 4 ແລ້ວໄດ໋ ພີ່ນ້ອງເອີຍ. ເຈົ້າ ເຮົາຊິໄປແວະເອົາ ມີແຕ່ລາວອອກມາ ເຮົາບໍ່ໄດ້ລຶ້ງທາງ ຄົນໄປເລິກເດ້. ຮອດຫຼັກ 4 ແລ້ວພີ່ນ້ອງ. ໂອເຄ ດຽວໄປເດີ ວາງສາຍກ່ອນ. ອັນນີ້ຄື ວາງສາຍກ່ອນ ຄືເສັ້ນທາງໃນເມືອງເລີຍເດ້ນີ້. ແມ່ນ ຂໍເວົ້າ ເສັ້ນຕົງເລີຍ ເວົ້າຄ່ອຍກ່ອນເດີ ສ່ຽວເພິ່ນລົມໂທລະສັບຢູ່ພີ່ນ້ອງ. ນີ້ ເສັ້ນຕົງເລີຍນີ້ ເສັ້ນໃນເມືອງພີ່ນ້ອງນີ້. ຈອດຢູ່ແຖວນີ້ກ່ອນເນາະ. ວັດອຸດົມສຸກ USB ຖ້າເອົາເຄື່ອງບໍ່? ເພິ່ນຝາກວຽກເອົາເອກະສານໜ້ອຍໜຶ່ງ ພໍດີເຮົາຣີວິວຖ້າ. ນີ້ ນີ້ ກະສອບປືນລູກເດກາ. ນີ້ເສັ້ນທາງເມືອງປາກເຊ ພໍດີເກືອບຄ່ຳ ເພື່ອມາຮອດປາກເຊ ພໍດີ 5 ໂມງເຄິ່ງ ທຸກຄົນເອີຍເນາະ. ໄປຊ້ານຳໝາຕັດໜ້າລົດກີ້ນີ້ ໂອ້ຍ ເຫິງເຕີບຢູ່ຫັ້ນ ປ່ຽນຢາງລົດ ຊື້ເລກມາໄດ້ມື້ແລງນີ້ ຊື້ສ່ຽງດວງລອງເບິ່ງ ເອົາທຶນຄືນລອງເບິ່ງເນາະ ພີ່ນ້ອງເນາະ. ເຈົ້າໂທຫາລາວ ໂທຫາລາວບໍ່ຮັບ ເມື່ອຍໂທ. ໂອເຄ ດຽວຈັກໜ້ອຍຕູ້ສິດຊິພາໄປວັດ ວັດຢູ່ປາກເຊ ເປັນວັດຫຍັງ? ຄັນແຍງ. ວັດຄັນແຍງ ທີ່ວ່າຄົນສ່ວນໃຫຍ່ຈະນິຍົມທີ່ຊິໄປຂໍພອນ ຫຼືວ່າໄປໃຫ້ພໍ່ປູ່ພະອາຈານເພິ່ນຜູກແຂນ ຫຼືວ່າອັນເພິ່ນຊິ ຂໍພອນ ຂໍພອນນຳເພິ່ນຫັ້ນນະ. ຄວາມເຊື່ອອັນນີ້ແບບວ່າເຮັດໃຫ້ເຮົາສະບາຍໃຈ ກໍບໍ່ໄດ້ມີຄ່າຂອກຄ່າຄາຍມີຫຍັງໃດ ພີ່ນ້ອງເອີຍ. ຄືວ່າເຮົາມາແບບ ເພິ່ນກະອັນ ຕ້ອນຮັບເບິດທຸກຄົນ. ແມ່ນ ຕ້ອນຮັບເບິດ ບໍ່ແມ່ນວ່າເອົາເງິນເທົ່ານີ້ ບໍ່ໃດ ບໍ່ ນອກຈາກວ່າແລ້ວແຕ່ເຮົາມີຈິດໃຈຢາກເຮັດບຸນຖວາຍນັ້ນນີ້ ແລ້ວແຕ່ຜູ້ກ່ຽວຫັ້ນນະ ເຮົາມາດ້ວຍແບບນັ້ນນະເນາະ. ໂອເຄ ດຽວຈັກໜ້ອຍພາໄປທຸກຄົນ ດຽວຖ້າເອົາວຽກອີກກ່ອນໜ້ອຍໜຶ່ງ ດຽວຈັ່ງອອກໄປ ຊິຖ່າຍໃຫ້ເບິ່ງເດີທຸກຄົນເດີ ສະຖານທີ່ວັດວາອາຮາມຢູ່ນະຄອນປາກເຊເນາະ. ໂອເຄ ພະອາຈານໃຫຍ່ ສົມເດັດລຸນ ອ້າວ ທຸກຄົນເອີຍເນາະ ຕອນນີ້ກະ ຕຸສິດກະເດີນທາງມາຮອດວັດຄັນແຍງ ທີ່ນະຄອນປາກເຊເປັນທີ່ຮຽບຮ້ອຍ ເພື່ອເຂົ້າມາທຳບຸນເຮັດບຸນ ຫຼືວ່າມາຂໍພອນຢູ່ວັດແຫ່ງນີ້ເນາະ ເປັນວັດທີ່ສັກສິດເນາະ ອີກແຫ່ງໜຶ່ງຢູ່ໃນນະຄອນປາກເຊ ພີ່ນ້ອງເອີຍເນາະ. ເອົາ ກະບຸນຮອດ ບຸນຮອດຈອດເຖິງເພິ່ນເນາະ. ຖືວ່າເດີນທາງມາມື້ນີ້ກະມີອຸປະສັກແດ່ພີ່ນ້ອງ ມີອຸປະສັກຫຼາຍ ແຕ່ວ່າເຮົາກະຜ່ານຜ່າມາໄດ້ເນາະ. ກະບໍ່ເປັນຫຍັງພີ່ນ້ອງ ບໍ່ເປັນຫຍັງ ຖືວ່າເຮົາເຮັດຫຍັງກະມີອຸປະສັກເບິດນັ້ນແຫຼະເນາະ ແຕ່ວ່າຖືວ່າເປັນບົດທົດສອບຂອງຊີວິດ ໃຫ້ມີສະຕິໃນການໄປມາ ເພາະວ່າຄັນເຮົາບໍ່ມີສະຕິແຫຼະ ເຮົາບໍ່ລະວັງແຫຼະ ຖືວ່ານັ້ນແຫຼະພີ່ນ້ອງເນາະ ສຳຄັນສະຕິລະວັງໂຕໄປມາ ຈັ່ງປະມານນີ້. ດຽວພະອາຈານເພິ່ນມາກະ ເຮົາກະຊິບໍ່ໄດ້ຖ່າຍໃຫ້ພີ່ໃຫ້ນ້ອງເບິ່ງດອກພີ່ນ້ອງ ເພາະວ່າເຮົາຊິເຂົ້າໄປຫາເພິ່ນຢູ່ທາງໃນພຸ້ນເດ້ເນາະ. ນີ້ແຫຼະ ມາກັບບັນດາໝູ່ຄູ່ອ້າຍນ້ອງເນາະ. ນີ້ ອັນນີ້ໂຊເຟີໄດ໋ນີ້ ໂຊເຟີ. ອັນນີ້ຜູ້ໂດຍສານ. ເອົາ ມີອຸປະສັກແດ່ເນາະ ເສຍເນາະ ມື້ນີ້ເນາະ ມີອຸປະສັກແດ່ທຸກຄົນ ແຕ່ວ່າເຮົາຜ່ານມາໄດ້ບໍ່ເປັນຫຍັງ. ສີ່ກັນສອງ ມາຜ່ານແລ້ວ. ແມ່ນ ນີ້ແຫຼະ ມານຳກັນກັບສ່ຽວນີ້ແຫຼະ ພີ່ນ້ອງເອີຍເນາະ. ຂໍໃຫ້ມີແຕ່ໂຊກໝານລ່ຳລວຍບັດນີ້ເນາະ. ແມ່ນໆ ໃຫ້ຢູ່ດີມີແຮງ ສຸຂະພາບແຂງແຮງຫັ້ນແຫຼະທຸກຄົນເອີຍ. ຖືວ່າມາຮອດຈອດເຖິງ ແລ້ວມື້ອື່ນຍັງຊິໄປຕໍ່ອີກວັດ ວັດສະແຄະ ວັດຢູ່ໃສ? ອັດຕະປື. ອັດຕະປືບໍ? ແມ່ນ ຢູ່ອັດຕະປື ຢູ່ແຂວງອັດຕະປື ຖືວ່າຢູ່ໃຕ້ສຸດຂອງປະເທດລາວເຮົາເດ້. ດຽວມື້ອື່ນເຈີກັນອີກຄລິບໜຶ່ງ. ດຽວຄລິບນີ້ກະຊິສ່ຳນີ້ເດີພີ່ນ້ອງເດີ ຖືວ່າຈົບຄລິບໄວ້ສ່ຳນີ້ເນາະ. ມາຮອດນີ້ ດຽວຈັກໜ້ອຍເຮົາກະຊິໄປຫາທີ່ພັກ ກະແຖວນະຄອນປາກເຊນີ້ແຫຼະ ໄປຫາທີ່ພັກ ຫາໂຮງແຮມເນາະ. ກະເພາະວ່າເຮົາກະບໍ່ຢາກລົບກວນເພິ່ນ ເວລາເຮົາເຂົ້າໄປພົບເພິ່ນ ເຮົາບໍ່ຢາກເຂົ້າໄປຖ່າຍຄລິບຖ່າຍຫຍັງເນາະ ເພາະວ່າມັນມີສອງແງ່ເດ້ພີ່ນ້ອງ. ຄົນຄິດດີກະມີ ຄົນຄິດຢາກບໍ່ດີກະມີເນາະ. ກະເລີຍວ່າ ແຕ່ວ່າຮອດເຖິງນີ້ແຫຼະ ເອົາບຸນມາຝາກເດີພີ່ນ້ອງເດີ ເອົາບຸນມາຝາກເນາະ. ກະອະທິຖານເອົານຳຕຸສິດເນາະ. ດຽວຕຸສິດກະຊິເຂົ້າໄປທຳບຸນນຳເພິ່ນເນາະ. ຂໍໃຫ້ທຸກຄົນໄດ້ບຸນນຳກັນເດີພີ່ນ້ອງ. ສຳລັບຄລິບນີ້ກະໄດ້ເນາະ ຕຸສິດກະຂໍໃຫ້ທຸກຄົນທຸກທ່ານ FC ຂອງຕຸສິດ ມີແຕ່ສຸຂະພາບແຂງແຮງເນາະ. ພໍ່ຮັກແມ່ຮັກໝູ່ເພື່ອນສູ່ຄູ່ສູ່ຄົນ ຂໍໃຫ້ມີສຸຂະພາບແຂງແຮງ ໂຊກໝານລ່ຳລວຍ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນເດີເນາະ. ອ້າວ ສາທຸ ສາທຸ ສາທຸ. ສະບາຍດີພີ່ນ້ອງ ສະບາຍດີ.